ສະບາຍດີຜູ້ໃຊ້ງານໂປຣແກຣມ Survey Post ເນາະ, ຄລິບນີ້ເຮົາຈະມາແນະນຳກ່ຽວກັບການຈັດການໃນເລື່ອງຂອງຜູ້ໃຊ້ງານເນາະ. ກໍລະນີທີ່ເຮົາມີພະນັກງານຫຼາຍໆຄົນຢູ່ໃນຮ້ານເນາະ, ກໍຄືເຮົາຈະໄດ້ມີການກຳນົດສິດເນາະ ການເຂົ້າເຖິງຂໍ້ມູນ. ຕົວຢ່າງວ່າພະນັກງານຜູ້ນີ້ເນາະ ສາມາດໃຫ້ສ່ວນຫຼຸດໄດ້ເນາະ ຫຼື ພະນັກງານຜູ້ນີ້ເນາະ ບໍ່ສາມາດລົບໃນສ່ວນຂອງບິນໄດ້ເນາະ ຫຼື ອາດຈະໃຫ້ສ່ວນຫຼຸດອີ່ຫຍັງຕ່າງໆເນາະ, ຖ່າຍບິນ ຫຼື ອາດຈະມີການເລືອກໃນສ່ວນຂອງວັນທີຂາຍເນາະ ແລ້ວກະປ່ຽນຈຳນວນສິນຄ້າເນາະ ເວລາທີ່ເຮົາຈະຂາຍຫັ້ນ. ຊຶ່ງຢູ່ໃນໂປຣແກຣມກະສາມາດຈັດການເນາະ ຫຼືວ່າແບ່ງສິດການເຂົ້າເຖິງຂໍ້ມູນຕົວນັ້ນໄດ້ເນາະ ຫຼືຈະມີການກຳນົດໃນສ່ວນຂອງການເບິ່ງລາຍງານເນາະ, ເພີ່ມສະຕັອກອີ່ຫຍັງຕ່າງໆໃນໂປຣແກຣມເນາະ. ທີນີ້ເຮົາມາເບິ່ງວິທີການສ້າງນຳກັນເນາະ, ເຮົາມາຕິກໃສ່ບ່ອນນີ້ເນາະ, ຈັດການຜູ້ໃຊ້ງານເນາະ. ຫຼັງຈາກນັ້ນເນາະ ຈະມີປຸ່ມຕົວນີ້ຂຶ້ນມາເນາະ, ກໍຄືໃຫ້ລູກຄ້າເນາະມາຕິກໃສ່ບ່ອນນີ້ ກຸ່ມຜູ້ໃຊ້ງານເນາະ, ສິດການໃຊ້ງານ. ຢູ່ໃນນີ້ກໍຄືຖ້າເປັນພະນັກງານຂາຍເນາະ, ກໍຄືເຮົາຈະມາກຳນົດກຸ່ມເນາະ, ຕົວຢ່າງວ່າກຸ່ມພະນັກງານຂາຍເນາະ ຈະເປັນເຊວນີ້ເນາະ. ສ່ວນຢູ່ໃນຕົວນີ້ນີ້ເນາະ ເຮົາຈະຕັ້ງເປັນຄຳອະທິບາຍກໍໄດ້ ຫຼືເຮົາຈະບໍ່ຕັ້ງກໍໄດ້. ຫຼັງຈາກນັ້ນເຮົາກົດບັນທຶກເນາະ ແລ້ວຈະມີປຸ່ມຕົວນີ້ຂຶ້ນມາເນາະ. ແລ້ວບັດນີ້ໃຫ້ລູກຄ້າເນາະ ຕິກໃສ່ບ່ອນນີ້ນີ້ ກຳນົດສິດ. ຕົວຢ່າງວ່າພະນັກງານຜູ້ນີ້ເນາະ ຈະເປັນພະນັກງານຂາຍເນາະ, ແຕ່ວ່າໃນການຂາຍຫັ້ນກໍຈະມີຈໍຂອງລູກຄ້າເນາະ. ຖ້າວ່າກໍລະນີທີ່ວ່າລູກຄ້າໃຊ້ແບບຄອມສອງຈໍເນາະ, ຄັນວ່າໃຊ້ເປັນຄອມຈໍດຽວກໍບໍ່ກຳນົດເນາະ. ຕົວຢ່າງວ່າເປັນພະນັກງານຂາຍເນາະ, ເຮົາກໍມາຕິກໃສ່ບ່ອນນີ້ນີ້ເນາະ. ຢູ່ໃນພະນັກງານຂາຍເນາະ ກໍຈະມີ ໜຶ່ງ ສາມາດລົບບິນໄດ້ບໍ່ເນາະ. ຖ້າວ່າເຮົາຕ້ອງການຢາກໃຫ້ລົບບິນໄດ້ ກໍຄືເຮົາຕິກໃສ່ບ່ອນນີ້ນີ້ເນາະ. ຖ້າວ່າເຮົາບໍ່ຕ້ອງການໃຫ້ລົບບິນໄດ້ ກໍຄືເຮົາຈະບໍ່ຕິກເນາະ, ເຮົາຈະເຮັດແບບນີ້ນີ້ເນາະ. ແລະບັດນີ້ໂຕນີ້ ບັດນີ້ຢູ່ໃນສ່ວນຂອງໂຕນີ້ນີ້ ເຮົາຕ້ອງການຢາກໃຫ້ພະນັກງານເຮົາເນາະ ໃຫ້ສ່ວນຫຼຸດຖ່າຍບິນໄດ້ບໍ່ເນາະ. ຄັນວ່າຕ້ອງການຢາກໃຫ້ເນາະ ກໍຄືຕິກເນາະ. ແລະບັດນີ້ໂຕນີ້ ບັດນີ້ເນາະ ໃນສ່ວນຂອງໂຕນີ້ເນາະ ຕົວຢ່າງວ່າພະນັກງານເນາະ ສາມາດເລືອກວັນທີຂາຍໄດ້ບໍ່ເນາະ. ບາງຮ້ານອາດຈະມີການເລືອກວັນທີລ່ວງໜ້າເນາະ, ຕົວຢ່າງວ່າເຮົາຂາຍມື້ນີ້ ແຕ່ວ່າບາງທີລູກຄ້າມາຊື້ເນາະ, ແຕ່ວ່າພະນັກງານເຮົາອາດຈະໄປຄລິກໃສ່ມື້ອື່ນ ຫຼືວ່າມື້ວານເນາະ. ອັນນີ້ກໍສາມາດເລືອກວັນທີຂາຍໄດ້ຄືກັນເນາະ, ແຕ່ວ່າກໍລະນີທີ່ເຮົາຕ້ອງການຢາກໃຫ້ເຂົ້າເຖິງ ກໍຄືເຮົາຕິກໄວ້ໃນນີ້ເນາະ. ຄັນວ່າກໍລະນີທີ່ວ່າເຮົາບໍ່ຕ້ອງການຢາກໃຫ້ເຂົ້າເຖິງ ເຮົາກໍຕິກອອກເນາະ, ເຮົາຈະເປັນຕົວວ່າງແບບນີ້ນີ້ຂຶ້ນມາເນາະ. ແລ້ວບັດນີ້ຢູ່ໃນພະນັກງານຂາຍເນາະ ເຮົາຈະໃຫ້ເຂົ້າເຖິງຂໍ້ມູນຕົວໃດແດ່? ຕົວຢ່າງວ່າສ້າງບາໂຄດໄດ້ບໍ່? ຕົວຢ່າງວ່າສ້າງບາໂຄດໄດ້ ເຮົາກໍຕິກເຂົ້າໄປເນາະ. ຫຼືວ່າຈະມີໜ້າທີ່ການຂາຍຢ່າງດຽວເນາະ ກໍຄືໂຕນີ້ເຮົາຈະບໍ່ຕິກເນາະ. ແລ້ວບັດນີ້ພະນັກງານຂາຍເນາະ ສາມາດເບິ່ງລາຍງານການຂາຍແຕ່ລະມື້ໄດ້ບໍ່ເນາະ? ຖ້າວ່າໄດ້ກໍຄືເຮົາຕິກເນາະ, ຕິກແບບນີ້ນີ້. ພະນັກງານຂາຍເນາະ ມີຄອມສອງຈໍບໍ່ເນາະ? ຕົວຢ່າງວ່າມີ ກໍຄືເຮົາມາເລືອກເນາະ, ມັນຈະມີຈໍລູກຄ້າເນາະຂຶ້ນມາ. ແລ້ວບັດນີ້ເຮົາກໍສາມາດເລືອກໄດ້ເນາະ ຕົວນີ້ນີ້ ແລ້ວກົດບັນທຶກເນາະ. ຫຼັງຈາກທີ່ເຮົາກົດບັນທຶກແລ້ວເນາະ ໃຫ້ເຮົາມາຕິກໃສ່ບ່ອນນີ້ນີ້ ຜູ້ໃຊ້ງານເນາະ. ຕົວນີ້ນີ້ຂໍລົບອອກກ່ອນເນາະ. ແລ້ວບັດນີ້ເຮົາມາຕິກໃສ່ບ່ອນນີ້ນີ້ ເພີ່ມຜູ້ໃຊ້ງານໃໝ່. ຕົວຢ່າງວ່າພະນັກງານເຮົາຊື່ຫຍັງເນາະ, ຕົວຢ່າງວ່າຊື່ພອນເນາະ. ອັນນີ້ພະນັກງານເນາະ ຊື່ພອນ. ແລ້ວບັດນີ້ເຮົາເລືອກພະນັກງານທີ່ເຮົາຕັ້ງເມື່ອກີ້ຫັ້ນເນາະ, ຕົວຢ່າງວ່າເປັນພະນັກງານເຊວແມ່ນບໍ່? ເຮົາເລືອກຕົວນີ້ນີ້ ຈຶບ. ແລ້ວບັດນີ້ຢູເຊີເຂົ້າລະບົບເນາະ, ຕົວຢ່າງວ່າພອນເນາະ. ລະຫັດຜ່ານ ຕົວຢ່າງວ່າ 1122 ເນາະ, ກົດບັນທຶກ ປຶບ ເຫັນບໍ່? ແລ້ວບັດນີ້ເຮົາອອກຈາກລະບົບເນາະ, ຕົວຢ່າງວ່າພອນເນາະ ຈະເຂົ້າໃຊ້ງານໂປຣແກຣມ ກໍຄືຕ້ອງໄດ້ເຂົ້າຕາມຢູເຊີຂອງພອນເນາະ. ພອນເປີດໂປຣແກຣມຂຶ້ນມາເນາະ, ຫຼັງຈາກນັ້ນກໍຄືເຮົາພິມຄຳວ່າພອນເຂົ້າໄປ ແລ້ວບັດນີ້ລະຫັດເນາະ 1122 ເນາະ, ກົດເຂົ້າສູ່ລະບົບປຶບເນາະ ກໍຈະເຫັນແຕ່ໜ້າຕ່າງຕົວນີ້ນີ້ຂຶ້ນມາເນາະ. ໜຶ່ງ ກໍຄືຈະມີຈໍສິນຄ້າ ຈໍຂາຍສິນຄ້າເນາະ, ສອງ ກໍຄືສາມາດເບິ່ງລາຍງານໄດ້ເນາະ, ແລ້ວກໍສາມ ສາມາດຈັດການໃນເລື່ອງຂອງຈໍລູກຄ້າໄດ້ເນາະ. ພອນເນາະ ຕ້ອງການໃຫ້ຂາຍສິນຄ້າ ກໍມີແຕ່ເຮົາຕິກຕົວນີ້ເຂົ້າເນາະ. ຫຼັງຈາກນັ້ນກໍຈະມີປັອບອັບຕົວນີ້ຂຶ້ນມາເນາະ. ຢູ່ໃນປັອບອັບຕົວນີ້ກໍຄືຈະເປັນປັອບອັບໃນເລື່ອງຂອງການເປີດກະ ປິດກະເນາະ. ຕົວຢ່າງວ່າເຮົາມີເງິນໃສ່ລິ້ນຊັກເນາະ ເພື່ອເອົາໄວ້ຖອນໃຫ້ລູກຄ້າ. ຕົວຢ່າງວ່າມື້ນີ້ນີ້ເຮົາຈະໃຊ້ປະມານ 200,000 ກີບເນາະ ກໍປ້ອນເຂົ້າໄປເນາະ ແລ້ວກໍກົດເລີ່ມຂາຍ ກໍຈະມີລາຍການຕົວນີ້ຂຶ້ນມາເນາະ. ວັນນີ້ພອນເນາະ ເວລາທີ່ເຮົາຂາຍປຶບ ແບບນີ້ນີ້ເນາະ ຢູ່ໃນນີ້ເນາະ ພອນເນາະ ເວລາທີ່ເຮົາເລືອກສິນຄ້າຜິດ ກໍຄືຕ້ອງໄດ້ລົບຢ່າງດຽວເນາະ ຕົວນີ້ນີ້ລົບເນາະ. ແຕ່ວ່າກ່ອນທີ່ຈະລົບໄດ້ ກໍຄືຕ້ອງໄດ້ໃສ່ລະຫັດຜ່ານຂອງແອດມິນເນາະ ຕົວນີ້ນີ້. ຕົວຢ່າງວ່າເຈົ້າຂອງຮ້ານເນາະ ອັນນີ້ເປັນລະຫັດຂອງເຈົ້າຂອງຮ້ານ ກົດບັນທຶກຢືນຢັນເນາະ ກໍຈະລົບໄດ້ເນາະ. ແລ້ວບັດນີ້ພະນັກງານພອນເນາະ ຈະບໍ່ສາມາດເລືອກວັນທີຂາຍໄດ້ເນາະ ເພາະວ່າເຮົາບໍ່ໄດ້ອັນນ່າ ຕິກເຂົ້າເຖິງເນາະ ຕົວນີ້ນີ້. ແລ້ວບັດນີ້ຖ້າວ່າມີການກົດຮັບເງິນເນາະ ຫຼືວ່າລູກຄ້າຊຳລະເງິນ ກົດຢືນຢັນເນາະ ກົດປິ່ນບິນໃຫ້ລູກຄ້າເນາະ. ແລ້ວບັດນີ້ຖ້າວ່າກໍລະນີທີ່ວ່າພອນເນາະ ຕ້ອງການຢາກລົບບິນເນາະ ເພື່ອບໍ່ໃຫ້ເຈົ້າຂອງຮ້ານຮູ້ເນາະ ກໍຄືລົບບິນເນາະ ອາດຈະມີການຕິກໃສ່ບ່ອນນີ້ເນາະ ກົດປຸ່ມລົບປຶບເນາະ ກໍຈະມີເຫດຜົນທີ່ລົບເນາະ ແລ້ວກໍສອງ ກໍຈະເປັນລະຫັດຂອງເຈົ້າຂອງຮ້ານ ຫຼືວ່າແອດມິນເນາະ. ຄັນວ່າບໍ່ມີລະຫັດຕົວນີ້ນີ້ ກໍຈະບໍ່ສາມາດລົບໃນສ່ວນຂອງລາຍການຕົວນີ້ໄດ້ ຫຼືວ່າບິນຕົວນີ້ໄດ້ເນາະ. ອັນນີ້ກໍຈະເປັນການກຳນົດ ຫຼືວ່າການເຂົ້າເຖິງໃນສ່ວນຂອງຂໍ້ມູນຂອງລູກຄ້າເນາະ ຂອງອັນພະນັກງານເນາະ ຂໍອະໄພ. ແລ້ວບັດນີ້ເຮົາມາເບິ່ງອັນການກຳນົດສິດໃນສ່ວນຂອງພະນັກງານດູແລໃນເລື່ອງຂອງສະຕັອກບັດນີ້ເນາະ. ຕົວຢ່າງວ່າແອດມິນເນາະ ຈະສ້າງສິດຜູ້ໃຊ້ງານເນາະ ຫຼືວ່າຈະແບ່ງໜ້າທີ່ໃນສ່ວນຂອງການຮັບຜິດຊອບຂອງພະນັກງານເນາະ. ຕົວຢ່າງວ່າເຮົາຈະມີພະນັກງານຂາຍເນາະ ຈະມີພະນັກງານເບິ່ງໃນສ່ວນຂອງສະຕັອກ ບັດນີ້ເຮົາກໍມາຕິກໃສ່ບ່ອນນີ້ນີ້ເນາະ ຈັດການເນາະ. ແລ້ວບັດນີ້ເຮົາມາຕິກໃສ່ບ່ອນນີ້ນີ້ ກໍເພີ່ມເນາະ ຕົວຢ່າງວ່າສະຕັອກເນາະ ອັນນີ້ກໍຈະເປັນພະນັກງານເບິ່ງສະຕັອກ. ແລ້ວບັດນີ້ຈະມີປຸ່ມຕົວນີ້ຂຶ້ນມາເນາະ ໃຫ້ເຮົາມາຕິກໃສ່ບ່ອນນີ້ນີ້ເນາະ. ຕົວຢ່າງວ່າເປັນພະນັກງານເພີ່ມສະຕັອກຢ່າງດຽວເນາະ ກໍມາເລືອກໃສ່ບ່ອນນີ້ນີ້ເນາະ ກໍຈະມີສິນຄ້າເນາະ ສິນຄ້າສະຕັອກບາໂຄດ ເຮົາຕິກຕົວນີ້ນີ້ປຶບເນາະ. ແລ້ວບັດນີ້ເຮົາຈະໃຫ້ສ້າງບາໂຄດໄດ້ເນາະ. ຢູ່ໃນການສ້າງບາໂຄດຫັ້ນ ໃນສ່ວນຂອງຕົວນີ້ນີ້ເນາະ ກໍຈະມີ ໜຶ່ງ ສາມາດລົບລາຍການສິນຄ້າໄດ້ເນາະ, ສອງ ກໍຄືສາມາດແກ້ໄຂລາຍການສິນຄ້າເນາະ. ຕົວນີ້ນີ້ ຖ້າວ່າກໍລະນີທີ່ວ່າເຮົາຕ້ອງການຢາກໃຫ້ພະນັກງານຜູ້ນີ້ນີ້ເນາະ ສາມາດລົບລາຍການສິນຄ້າໄດ້ ເຮົາກໍຕິກເຂົ້າໄປເນາະ. ຫຼືໃນກໍລະນີທີ່ວ່າເຮົາບໍ່ຕ້ອງການຢາກໃຫ້ລົບລາຍການ ເຮົາກໍຕິກອອກເນາະ ກໍຈະເປັນປະຫວ່າງແບບນີ້ນີ້ເນາະ. ແຕ່ວ່າຢູ່ໃນນີ້ກໍຄືເຮົາຕ້ອງໄດ້ຕິກເນາະ ຕ້ອງໄດ້ຕິກຕົວນີ້ນີ້. ແລ້ວບັດນີ້ກົດບັນທຶກເນາະ ຈຶບ. ແລ້ວບັດນີ້ເຮົາມາຕິກໃສ່ບ່ອນນີ້ນີ້ ຜູ້ໃຊ້ງານເນາະ ແລ້ວກໍເພີ່ມອີກເທື່ອໜຶ່ງເນາະ. ຕົວຢ່າງວ່າຊື້ໄກ່ເນາະ ເລືອກເປັນພະນັກງານສະຕັອກເນາະ ອັນນີ້ກໍໄກ່ເນາະ ລະຫັດແມ່ນ 11 ເນາະ ກົດບັນທຶກປຶບ ເຮົາອອກຈາກລະບົບ. ໃນກໍລະນີທີ່ວ່າໃຜເນາະ ຈະມາເຂົ້າໃຊ້ງານໂປຣແກຣມ ກໍມີແຕ່ພິມຕາມຊື່ຂອງໄກ່ເນາະ ຂອງໄກ່ເນາະ ກົດເຂົ້າສູ່ລະບົບຈຶບເນາະ ກໍຈະໄດ້ແບບນີ້ຂຶ້ນມາເນາະ. ກໍຈະມີແຕ່ສອງປຸ່ມເນາະ ໜຶ່ງກໍຄືເປັນການເພີ່ມໃນສ່ວນຂອງສິນຄ້າສະຕັອກ ສອງກໍຄືເປັນການສ້າງບາໂຄດເນາະ. ຕົວນີ້ນີ້ເພີ່ມ ເຮົາກໍເພີ່ມໄປເລີຍເນາະ ແຕ່ວ່າຢູ່ໃນນີ້ກໍຈະບໍ່ສາມາດລົບໃນສ່ວນຂອງອັນນ່າ ລາຍການໄດ້ເນາະ. ຖ້າວ່າເຮົາຕ້ອງການຢາກໃຫ້ລົບລາຍການໄດ້ ກໍຄືເຮົາຕ້ອງໄປແປງຢູ່ໃນໜ້າແອດມິນເນາະ ແອດມິນຈະເປັນຜູ້ກຳນົດວ່າພະນັກງານຜູ້ນີ້ສາມາດລົບ ຫຼືວ່າແກ້ໄຂໄດ້ເນາະ ກໍຈະມີປຸ່ມຕົວນີ້ຂຶ້ນມາເນາະ. ແລ້ວກໍຕົວນີ້ກໍຈະມີໃນສ່ວນຂອງການສ້າງໃນເລື່ອງຂອງບາໂຄດເນາະ ຕົວນີ້ນີ້. ໂອເຄເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ຂໍຂອບໃຈ.